ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ, ມື້ນີ້ກໍມາພົບກັບຊ່ອງສາວຂັນຄືເກົ່າຄືເດີມ. ມື້ນີ້ສາວຂັນຊິມາເຮັດເມນູຄົວໝູບົດເຊີດຽວກັບເຫັດ. ກ່ອນອື່ນໝົດ ສາວຂັນກໍຕ້ອງມາໂຄ່ເນື້ອໝູໃຫ້ມັນສຸກ. ຫຼັງຈາກເອົາເນື້ອໝູລົງໄປແລ້ວ ສາວຂັນກໍໂຄເລ ໂຄເລ, ຫຼັງຈາກມັນເລີ່ມສຸກແລ້ວ ສາວຂັນກໍເອົາເຫັດລົງເນາະ. ຫຼັງຈາກເອົາເຫັດລົງແລ້ວ ສາວຂັນກໍໂຄເລ ໂຄເລໃຫ້ເຫັດມັນເຮົາດຽວ ຫຼືວ່າໃຫ້ເຫັດມັນໄປທົ່ວເຖິງ. ຫຼັງຈາກໂຄເລເຜືທົ່ວແລ້ວ ສາວຂັນກໍປຸງລົດດ້ວຍນ້ຳຕານ ກໍໃສ່ແປ້ງນົວ ແລ້ວກໍໃສ່ຂະໜໍ່. ໂຕທີ່ຂາດບໍ່ໄດ້ກໍຄືນ້ຳມັນຫອຍ, ເທນ້ຳມັນຫອຍລົງໄປ. ໃສ່ນ້ຳມັນຫອຍແລ້ວແລ້ວ ສາວຂັນກໍໃສ່ດ້ວຍນ້ຳສະອິ້ວ. ເຮົາກໍໃສ່ມີຫຼາຍດອກ ຢ້ານມັນເຄັມ. ແຕ່ວ່ານີ້ກໍມັນກໍໜ້າຈະເຄັມຢູ່ແລ້ວ. ໃສ່ແລ້ວແລ້ວກໍໂຄເລ ໂຄເລໃຫ້ມັນເຮົາດຽວ ແລ້ວກໍພັກໄວ້ຈັກໜ້ອຍ ໝໍ້ພົດ ແລ້ວເຮົາກໍເອົາໝາກເຜັດຜົງລົງໄປໜ້ອຍໜຶ່ງ ກໍໂຄເລ ໂຄເລ ເປັນອັນຈົບທີ່ຮຽບຮ້ອຍ. ຕັດພາບມາທີ່ການຕັກເຂົ້າ ເພາະວ່າສາວຂັນຊິລາດໜ້າເລີຍຫັ້ນນະ ເພາະເຂົ້າຫຸງເຮົາກໍຫາກະຫຸງສຸກເນາະ ມັນກໍຕິດໝໍ້ເຈົ້າ ເພາະວ່າສາວຂັນພາວຫັ້ນນະ ສາວຂັນເຍີະ ເພາະວ່າປົກກະຕິເຮົາຫຸງແລ້ວ ແລ້ວເຮົາກໍປະໄວ້ ເພື່ອໃຫ້ມັນພັກຈັກໜ້ອຍ ແລ້ວມັນຈະມີຕິດໝໍ້ເນາະ. ຫຼັງຈາກຕັກເຂົ້າແລ້ວແລ້ວ ສາວຂັນກໍມາຕັກໂຄເຫັດລາດເຊີດຽວກັບເຂົ້າເລີຍ ເພາະວ່າມັນຈະສະບາຍເວລາເຮົາກິນນະ. ຫຼັງຈາກຕັກເຂົ້າລາດໜ້າແລ້ວແລ້ວ ກໍມາກິນນຳດຽວພີ່ນ້ອງ. ອັນນີ້ຄືເຂົ້າລາດໜ້າຂອງສາວຂັນ ໂຄເຫັດເຊີໝູບົດ ກໍເສັດເປັນທີ່ຮຽບຮ້ອຍ. ກິນແລ້ວກໍເປົ່າໄປນຳ ເພາະເຂົ້າມັນຮ້ອນ ແກງກໍຮ້ອນ ມັນກໍເລີຍເປົ່າ ທັງເປົ່າທັງກິນ ພີ່ນ້ອງເອີຍ. ມາ ມາ ມາກິນນຳດຽວ ກິນຄຳທີໜຶ່ງ ທີສອງ ທີສາມ ຄຳເລີຍກໍແຊບ. ຄລິບນີ້ຈົບເທົ່ານີ້ ຄລິບໜ້າເຈີກັນໃໝ່.